ຄູ່ໜຶ່ງກໍຄືສອງຄູ່. ເສື້ອໄປ ອັນນີ້ຄືເຫັນກັບຕາມັດ ຄືມັດແລ້ວໄປ. ອັນນີ້ເຫັນເຂົາລອງເກັບ ໂອ້ ງາມເລີຍ ງາມເລີຍ ຄັບ ໂອ້ ມັນຕິດໃຈນະ. ມັນລາຍ ມັນເສື້ອເລີຍ. ທີ່ເປັນອອນລາຍນີ້ ສ່ວນຫຼາຍມັນໄດ້ຈາກເຂົາ ຄືພວກໂຄສະນາບົນໂທລະສັບ ໂອ້ ໃຊ້ເບີນັ້ນເບີນີ້ ທີ່ຫ້າງທີ່ນີ້ ໄປ ກັນເນາະ ເຮົາຊື້ເບີໂທລະສັບມາແລ້ວກໍນັ່ງຢູ່ລອງແລ້ວໄປກິນເລີຍ. ມັນບໍ່ໃຫ້ເຂົາເລີຍ ຄັນເຈົ້າເສື້ອຫຼາຍເລີຍ ເຂົາຈະໄປຊື້ເຂົ້າໃຫ້ເຂົາເລີຍ ໃຫ້ເຂົາໃສ່ນ້ຳ. ນີ້ຫວາ ກໍທຳມະຊາດຄືເກົ່າ. ອັນນີ້ມັນເລາະຫ້ວຍຄືເກົ່າພີ່ນ້ອງເອີຍ ເລາະເບິ່ງສາຍຫ້ວຍນ້ຳທີ່ມີຄວາມອຸດົມສົມບູນ ສ່ຳໃດວ່າມີໄມ້ຊະນິດ ມີປ່າ ໂອ້ ນ້ຳດີຫຼາຍ. ໄປຫາທາງ ມີນ້ຳຕົກ ມັນກໍບຸ້ງ ໂອ້ ໜໍ່ຫວານ ນີ້ຄືພື້ນທີ່ມັນມີໜໍ່ຫຼາຍເນາະ. ຫ້ວຍນ້ອຍ ເອີ້ນວ່າຫ້ວຍສະຂາຍ ຫຼືວ່າຫ້ວຍຊາຍຄຳ. ຄວາມອຸດົມສົມບູນນະຄັບ. ອ້ ຝົນຊິຕົກແລ້ວຊ່ວງນີ້. ປີນີ້ເພາະວ່າມີບຸນມີລາວ. ສາຍນ້ຳຫຼັກ ຕະກີ້ເຂົາເຈົ້າຈະເອົານ້ຳສາຍນີ້ມາເຮັດເປັນຄອງເນາະ ສົ່ງໄປຫານາ ຖ້າວ່າມີການເຮັດສາຍນ້ຳລົ້ນເນາະ. ເປັນນ້ຳໃຊ້ ຖ້າວ່າປ່າຕົວນີ້ເມື່ອມີຄວາມອຸດົມສົມບູນຕະຫຼອດໄປນີ້ ອາດຈະມີນ້ຳໃຊ້ຕະຫຼອດປີ ຍາມເດືອນ 4 ເດືອນ 5 ຂອງປີທີ່ບໍ່ແຫ້ງ. ດຽວນີ້ປະຊາຊົນເພີ່ມຂຶ້ນ ແລະ ມີການຖາງປ່າເຮັດໄຮ່ເພີ່ມຂຶ້ນ ມີການບຸກລຸກປ່າຫຼາຍຂຶ້ນ ຈົນເຮັດໃຫ້ເກີດໂລກຮ້ອນ ຕາມໂລກຮ້ອນ ຫຼືວ່າອາກາດຮ້ອນ ສອງມາອາກາດກໍເປັນພິດ ແລະ ສິ່ງອຸດົມສົມບູນນີ້ ຖ້າທຸກຄົນບໍ່ເປັນເຈົ້າການນຳກັນ ເຮົາຈະບໍ່ມີນ້ຳທີ່ໄຫຼໃສເຢັນເຫັນປາໃຫ້ເຫັນອີກຕໍ່ໄປ ເຊັ່ນລູກເຊັ່ນຫຼານ. ພວກເຮົາທຸກຄົນຈົ່ງຊ່ວຍກັນປົກປັກຮັກສາແຫຼ່ງທຳມະຊາດ, ແຫຼ່ງທີ່ຢູ່ອາໄສຂອງສັດ, ກົກໄມ້ພືດເປັນຢານານາຊະນິດ, ກົກໄມ້ທີ່ເປັນບ່ອນທີ່ຢູ່ອາໄສຂອງສັດປ່ານານາພັນ ແລະ ສັດນ້ຳ. ໂອ້ ນ້ຳໃສ ນ້ຳໃສໄຫຼເຢັນດີ. ນີ້ໆ ປາມັນກໍຫຼາຍເລີຍນະ ເມື່ອກີ້ເຫັນປາໃຫຍ່. ດອກໄມ້ ນ້ຳ ບັດນັ້ນຈັ່ງຄ່ອຍຊິໄປຖ່າຍ. ລາວເປັນຄົນມັກຖ່າຍຮູບ. ເອົາໄປໄໝ? ໄປ ສົ່ງໃຫ້ ສົ່ງໄດ້ຕິ ມັນກໍໄດ້ແລ້ວ. ຮະ? ມັນຕ້ອງມີ ບໍ່ ຄັນມັນມີເນັດແລ້ວ ເຈົ້າເປີດເນັດແລ້ວ ໃຜຊິສົ່ງ. ແຕ່ເລື່ອງເລາະສາຍຫ້ວຍຄືເກົ່າພີ່ນ້ອງ. ໂອ້ ຊອກຫີນຄົ້ນຄວ້າ. ແຖວນີ້ມີແຕ່ປ່າກ້ວຍ. ນີ້ເດ້ ຫີນໂພນພ້າ ໄດ້ບໍ່ນີ້ ຫີນໂພນພ້າ?